ະແນກຍຸຕິທຳແຂວງຫົວພັນຢ້ຽມຢາມ ແລະ ເຮັດວຽກຢູ່ແຂວງເງອານ ສສ ຫວຽດນາມ. ໃນວັນທີ 11 ເຖິງ 14 ກັນຍາ 2018 ຜ່ານມານີ້, ຄະນະທີມງານພະແນກຍຸຕິທຳແຂວງ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ພະແນກຍຸຕິທຳແຂວງເງອານ ສສ ຫວຽດນາມ, ນຳພາໂດຍທ່ານ ສົມພອນ ອິນຄະວິໄລ ຫົວໜ້າພະແນກຍຸຕິທຳແຂວງຫົວພັນ, ທ່ານ ບົວລຽນ ພອນຄຳມາ ຮອງຫົວໜ້າພະແນກຍຸຕິທຳ, ພ້ອມດ້ວຍທີມງານລວມ 10 ທ່ານ, ຍິງສີ່ທ່ານ. ເຊິ່ງການໄປຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ ກໍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ຮວາງ ກວາກ ຮາວ ຫົວໜ້າພະແນກຍຸຕິທຳແຂວງເງອານ, ບັນດາການນຳ ຕະຫຼອດຮອດພະນັກງານ ແລະ ລັດຖະກອນພະແນກຍຸຕິທຳແຂວງເງອານ. ການເຮັດວຽກໃນຄັ້ງນີ້ ແຕ່ລະຝ່າຍກໍໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະຜ່ານມາໃຫ້ແກ່ການຮັບຊາບ ແລະ ຈຸດປະສົງເພື່ອແລກປ່ຽນບົດຮຽນຮອບດ້ານຂອງການເຮັດວຽກງານຍຸຕິທຳລະຫວ່າງຫົວພັນ ເງອານ ໂດຍການຜັດປ່ຽນກັນເປັນເຈົ້າພາບຈັດກອງປະຊຸມແລກປ່ຽນບົດຮຽນ 3 ປີຕໍ່ຄັ້ງ, ໂດຍມີການຮ່ວມມືກັນດ້ານພົບປະແລກປ່ຽນບົດຮຽນ ແລະ ຂໍ້ມູນຂ່າວສານກ່ຽວກັບການແກ້ໄຂບັນຫາດ້ານກົດໝາຍ ແລະ ເຮັດວຽກງານຍຸຕິທຳຕາມພາລະບົດບາດຂອງສອງຝ່າຍ, ປະສານສົມທົບກັບບັນດາພາກສ່ວນກ່ຽວຂ້ອງເພື່ອແກ້ໄຂບັນຫາຜູ້ຍົກຍ້າຍຕັ້ງພູມລຳເນົາຕາມລຳພັງເຈີ ແລະ ການສ້າງຄອບຄົວບໍ່ຖືກຕ້ອງລະບຽບການ ຕາມບໍລິເວນຊາຍແດນລະຫວ່າງສອງແຂວງຫົວພັນ ສປປ ລາວ ແລະ ແຂວງເງອານ ສສ ຫວຽດນາມ, ຊ່ວຍເຫຼືອກໍ່ສ້າງ ແລະ ບຳລຸງໃຫ້ແກ່ພະນັກງານຍຸຕິທຳ ແລະ ປົກປັກຮັກສາເສີມສ້າງມູນເຊື້ອສາຍພົວພັນຄວາມສາມັກຄີມິດຕະພາບພິເສດ ແລະ ຮ່ວມມືຮອບດ້ານລະຫວ່າງສອງປະເທດລາວ-ຫວຽດນາມ. ທັງນີ້ກໍເພື່ອເປັນການເສີມສ້າງສາຍພົວພັນຮ່ວມມືຮອບດ້ານແບບພິເສດຂອງສອງຊາດລາວ-ຫວຽດນາມ ກໍຄືສອງແຂວງຫົວພັນ ເງອານ ໃຫ້ນັບມື້ເລິກເຊິ່ງ, ໜຽວແໜ້ນ, ຍືນຍົງ ແລະ ສອດຄ່ອງກັບຫຼັກການສາກົນ. ພ້ອມກັນນີ້ ທັງສອງແຂວງກໍໄດ້ເຊັນສັນຍາຊ່ວຍຈ້ຳບັນທຶກຮ່ວມກັນຕື່ມອີກ.